ໄປ ໄປຢ້ຽມແມ່ ປີໃໝ່. ເປັນຈັ່ງໃດເບີຍ ຢາກໄປຫາແມ່ ໄປຢ້ຽມແມ່ ປີໃໝ່? ແມ່ນ. ເອົາ ສະບາຍດີກ່ອນ. ສະບາຍດີ. ນັ່ງລົງ ນັ່ງລົງກ່ອນ. ນັ່ງນີ້ກໍໄດ້. ນີ້ ນັ່ງທຳໄມນີ້ ພີ່ນ້ອງເອີຍ. ຄິດຮອດແມ່ບໍ່ ແນວໃດ? ແມ່ນ. ຢາກໄປຢ້ຽມແມ່ເນາະ. ແມ່ນ. ເອົາເບີ ຄິດຮອດແມ່ເນາະ. ກໍແມ່ນແຫຼະ ປີມົງປີໃໝ່ຄົງໄປຢ້ຽມເພິ່ນເນາະ. ຕິດຕໍ່ກັນເຫິງແລ້ວບໍ່ກັບແມ່? ຕິດຕໍ່ຢູ່. ສະແດງວ່າຕິດຕໍ່ທາງ ໂທລະສັບເພິ່ນເນາະ. ແມ່ຢູ່ໃສກໍນ້ອງເບີຍ? ທ່າແຂກ. ທ່າແຂກ ຕິດຕໍ່ກັນໄດ້ຢູ່ເນາະ. ແມ່ນ. ແຕ່ວ່າຊິໄປມື້ນີ້ເພິ່ນກໍນັດກັນຢູ່ແລ້ວວ່າ. ນັດຢູ່. ໂດຍ ໂດຍ ທາງບ່າວຫຼ້າບ່າວພອນເຮົາກໍຮູ້ມື້ນີ້ແຫຼະເນາະ ບ່າວພອນ. ກະ ອັນນີ້ກໍ ໄປຈັກມື້ນະເບີຍ? ປະມານສອງສາມມື້ຊິກັບມາ. ໂອ້ ໂອເຄ ໂອເຄ ສອງສາມ ເອົາ ພີ່ນ້ອງເອີຍ ເກັບເສື້ອຜ້າກ່ອນເພິ່ນວ່າ ຊິໄດ້ເຫັນໜ້າແມ່ແລ້ວ. ອົດເອົາ ອົດເອົາ ໃຈເຢັນ. ເກັບກະໄປ ເອົາໄປບໍ່ຫຼາຍດອກ ເອົາເບີຍ. ເອົາໄປບໍ່ຫຼາຍ. ເອົາໄປໂຕດຽວ ໂຕນຳໂຕນີ້ໂລດແຫຼະ. ບໍ່ ສອງເສື້ອປະໄວ້ຢູ່ພີ້ນະ. ຫຼືວ່າເອົາໄປປ່ຽນນຳບໍ່ ຫຼືແນວໃດ? ບໍ່ ບໍ່ໄດ້ຢູ່ເຫິງປານນັ້ນ. ເວຍນີ້ບໍ່ໄດ້ເລື່ອຍຫວາ? ເອົາ ບ່າວຫຼ້າກະຊິເພີ່ມໃສ່ອີກ 100,000 ເດີຊະ. ແນ່ ຫອມດູໜ້ອຍ. ເອົາ ພີ່ນ້ອງເອີຍ ຊິເພີ່ມໃຫ້ນ້ອງເພິ່ນ 100,000 ຄ່າລົດ. ພີ່ນ້ອງ ຕອນນີ້ກໍ ສົ່ງຄ່າລົດນ້ອງອາເບີຍ. ເອົາເບີຍ ເອົາ ນ້ອງອາເບີຍໄປຢ້ຽມຢາມແມ່ ໄປຢ້ຽມຢາມແມ່ ຟ້າວໄປຟ້າວມາເດີ. ນ້ອງເບີຍ 300,000 ລວມກັນທັງເບິດກໍໜ້າຈະພໍແລ້ວວະເນາະ. ເຂົ້າໃຈບໍ່? ໂອເຄເດີ. ເອົາ ບາຍບາຍເວີຍ ເວີຍ ບາຍບາຍ. ເອົາ ຕັ້ງໃຈເດີ ຊື່ນເລີຍ. ເອົາ ພີ່ນ້ອງເອີຍ ຊິໄດ້ອອກເດີນທາງແລ້ວບາດນີ້ ໄປແລ້ວ. ໂອ້ ໂອເຄນະ. ນ້ອງເບີຍກະ ສະບາຍດີນ້ອງເບີຍ. ມີຂ່າວເລື່ອງໜຶ່ງເນາະ ຈະຕຽມໂຕໄປ ໄປຢ້ຽມແມ່ ປີໃໝ່. ເປັນຈັ່ງໃດເບີຍ ຢາກໄປຫາແມ່ ໄປຢ້ຽມແມ່ ປີໃໝ່? ແມ່ນ. ເອົາ ສະບາຍດີກ່ອນ. ສະບາຍດີ. ນັ່ງລົງ ນັ່ງລົງກ່ອນ. ນັ່ງນີ້ກໍໄດ້. ນີ້ ນັ່ງທຳໄມນີ້ ພີ່ນ້ອງເອີຍ. ຄິດຮອດແມ່ບໍ່ ແນວໃດ? ແມ່ນ. ຢາກໄປຢ້ຽມແມ່ເນາະ. ແມ່ນ. ເອົາເບີຍ ຄິດຮອດແມ່ເນາະ. ກໍແມ່ນແຫຼະ ປີມົງປີໃໝ່ຄົງໄປຢ້ຽມເພິ່ນເນາະ. ຕິດຕໍ່ກັນເຫິງແລ້ວບໍ່ກັບແມ່? ຕິດຕໍ່ຢູ່. ສະແດງວ່າຕິດຕໍ່ທາງ ໂທລະສັບເພິ່ນເນາະ. ແມ່ຢູ່ໃສກໍນ້ອງເບີຍ? ທ່າແຂກ. ທ່າແຂກ ຕິດຕໍ່ກັນໄດ້ຢູ່ເນາະ. ແມ່ນ. ແຕ່ວ່າຊິໄປມື້ນີ້ເພິ່ນກໍນັດກັນຢູ່ແລ້ວວ່າ. ນັດຢູ່. ໂດຍ ໂດຍ ທາງບ່າວຫຼ້າບ່າວພອນເຮົາກໍຮູ້ມື້ນີ້ແຫຼະເນາະ ບ່າວພອນ. ກະ ອັນນີ້ກໍ ໄປຈັກມື້ນະເບີຍ? ປະມານສອງສາມມື້ຊິກັບມາ. ໂອ້ ໂອເຄ ໂອເຄ ສອງສາມມື້ ໄປຢາມແມ່ເນາະ. ປີໃໝ່ເພິ່ນວ່າ ປີໃໝ່ ໄປຢາມແມ່ ຄິດຮອດເນາະ ຄິດຮອດ ຄິດຮອດພໍ່ແມ່ ປະມານສອງສາມມື້ເນາະ. ໂດຍ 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 ໂດຍ. ສະຫຼຸບແລ້ວກໍເຈີແມ່ຕັ້ງແຕ່ດົນແລ້ວບໍ່? ຕັ້ງແຕ່ມີໂທລະສັບເນາະ. ແຕ່ບໍ່ໄດ້ຄ່ອຍ ບໍ່ໄດ້ທັນບອກຊຸມອ້າຍເນາະ. ບໍ່. ອໍ ໂດຍ ໂດຍ ແຕ່ກໍແບບຄິດຮອດແຮງນະ ສົງໄສແບບວ່າຢາກໄປຫາ ຄືຊຸມເຮົານີ້ແຫຼະເນາະ ພີ່ນ້ອງ. ແມ່ນ. ຄົນທີ່ຄິດຮອດແມ່ກໍມັນວ່າກັນບໍ່ໄດ້ ພີ່ນ້ອງເອີຍ. ກະມີແຕ່ ອັນມື້ນີ້ກະຊິໄດ້ໄປສົ່ງນ້ອງເນາະ ບ່າວພອນເນາະ. ເນາະ ບ່າວບົວ ສົ່ງຂຶ້ນລົດ. ໂດຍ. ກະມີແຕ່ຊຸມເຮົາກະຊິຖ້າຢູ່ແຖວນີ້ເນາະ ບ່າວພອນ. ຖ້ານ້ອງເພິ່ນມາ ພີ່ນ້ອງເອີຍ. ແຕ່ວ່າບ່າວຫຼ້າກະພໍດີມີອັນແມ່ແກ້ວເພິ່ນເອົາມາ ຝາກເງິນມາແລ້ວ ໃຫ້ໄປຊື້ເສົາ ພີ່ນ້ອງເອີຍເນາະ. ກະມີແຕ່ຖ້າອາເບີຍ ອັນນ່າ ລົງມາກ່ອນ ຈັ່ງຊິໄດ້ໄປຊື້ເນາະ ຫຼືວ່າແນວໃດເນາະເບີຍ. ຈັກມື້ນະເບີຍຊິມາ? ສາມມື້. ແບບວ່າດ້ວຍຄວາມທີ່ເຮົາຄິດຮອດແມ່ຊື່ໆນີ້ບໍ່ ຫຼືວ່າແນວໃດ? ກໍບໍ່ໄດ້ນັ້ນດອກເນາະ. ໂດຍ. ຄົນຄິດຮອດແມ່ເນາະ ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ ບ່າວພອນ. ແລະໄປນີ້ຂຶ້ນລົດອີ່ຫຍັງໄປນີ້? ລົດສອງແຖວ. ໂອ້ ລົດສອງແຖວກໍຮອດເນາະ. ສອງແຖວເຈັດຊຸມນີ້ກໍໄດ້ເນາະ. ສອງແຖວນີ້ກໍຊິໄປລົງເຊໂນ ລົງເຊໂນກໍຕໍ່ລົດອີກ. ເອີ ຕໍ່ລົດໄປທ່າແຂກ ຖືກຕ້ອງເລີຍ. ລົດເມເນາະ. ແມ່ນ. ກໍບໍ່ດົນຕາມຫຼັກແລ້ວນີ້ ມັນກະ ຖ້າເກີດວ່າອອກໄປຮອດພູນແລ້ວກະອີກປະມານບ່າຍກໍຮອດແລ້ວ ທ່າແຂກມັນກໍບໍ່ໄດ້ໄກເນາະ. ບ່າຍກໍຮອດ ພີ່ນ້ອງເອີຍ. ເພາະວ່າທາງນ້ອງອາເບີຍນີ້ກໍເຄີຍໄປທຳງານມາກ່ອນແມ່ນບໍ່? ເອີ ເຄີຍໄປຢູ່ທ່າແຂກມາກ່ອນ. ເຄີຍໄປຢູ່ທ່າແຂກ ເຄີຍໄປທຳງານມາກ່ອນ. ອໍ ເຄີຍ. ເຄີຍເດີນທາງຢູ່. ແມ່ນໆໆໆ ໄປເນາະ. ໄປເຮັດງານຫຍັງນ້ອງເບີຍ ແຕ່ສະໄໝກ່ອນ? ໄປເຮັດງານແບບວ່າທຳມະດານີ້ ລ້າງລົດ ລ້າງລົດ. ໂອ້ ພີ່ນ້ອງເອີຍເນາະ ກະແລ້ວແຕ່ນ້ອງຕັດສິນໃຈເນາະ ກະດີຄືກັນ ແບບວ່າລາວກະໄດ້ໄປຫາເບິ່ງຫາພໍ່ຫາແມ່ເນາະ ໄປກາບພໍ່ກາບແມ່ໃນວັນປີໃໝ່ເດີ. ດີແຫຼະ ຂໍພົງຂໍພອນເພິ່ນເນາະ ໃຫ້ຢູ່ດີມີແຮງ ຫຼືວ່າຈັ່ງໃດກະ ເຮົາເປັນລູກກະດີແຫຼະ ໃຫ້ໄດ້ໄປເທື່ອໜຶ່ງ ປີໜຶ່ງໄດ້ໄປກາບພໍ່ກາບແມ່ເທື່ອໜຶ່ງເດີເບີຍເດີ. ໂດຍ. ເອົາ ຈັ່ງໃດກະພາວກັບມາ ຄັນວ່າໄດ້ໄປແຫຼະເດີ. ໂດຍ. ສ່ວນອ້າຍກະຊິຖ້າຢູ່ພີ້ ຖ້າເຈົ້າຢູ່ໃນເຮືອນເຈົ້ານີ້ແຫຼະ ກະຊິໄດ້ຟັງເບິ່ງເສົາ ຄັນເຈົ້າມາກະຊິໄດ້ສັ່ງເດີ. ໂດຍ. ເສົາເຮືອນ ເພາະວ່າເສົາເຮືອນມາແລ້ວ ຊິໄດ້ສັ່ງເສົາເຮືອນແຫຼະເນາະ. ມີເຮືອນແລ້ວເນາະ. ຊິມີເຮືອນແຫຼະ. ຂອບຄຸນແມ່ແກ້ວ ເພາະວ່າແມ່ແກ້ວເພິ່ນກະຝາກເງິນມາໃຫ້ແລ້ວ ທາງແມ່ແກ້ວ USA ເດີ. ໂດຍ. ເພິ່ນກໍຝາກມາໃຫ້ບ່າວຫຼ້າ ຊິໄດ້ໄປຊື້ເສົາແຫຼະພີ່ນ້ອງເອີຍເນາະ. ກໍຕ້ອງຂອບບຸນຂອບຄຸນເພິ່ນ ແຕ່ວ່າອາເບີຍກະຄິດຮອດແມ່ພີ່ນ້ອງເອີຍ. ອາເບີຍເພິ່ນຄິດຮອດແມ່ ກໍເລີຍຢາກໄປຫາ. ບໍ່ໄປບໍ່ໄດ້ບໍ່? ບໍ່ໄປບໍ່ໄດ້. ປີໃໝ່ເດ້. ປີໃໝ່ເນາະ. ໂອ້ ປີໃໝ່ເນາະ. ແມ່ນໆ ແມ່ນແຫຼະເນາະ. ທາງບ່າວຫຼ້າກໍຍັງໄດ້ກາບມົງກາບແມ່ເນາະ. ແລະບ່າວພອນຈະໄດ້ກາບແມ່ຢູ່ບໍ່ປີນີ້? ກາບຢູ່. ປີແລ້ວບໍ່ໄດ້ພໍ້ແມ່ ຕັ້ງແຕ່ເຫິງແລ້ວ. ຕັ້ງແຕ່ 4-5 ປີຫຼັງ. 4-5 ປີ. ບ່າວບົວເດ້ ໄດ້ໄປກາບແມ່ຢູ່ບໍ່ປີນີ້? ໂດຍ. ບ່າວເບີຍກໍຢາກໄປຄືກັນແຫຼະ ໝາຍຄວາມເນາະ. ແມ່ນ. ກໍບໍ່ຕິເພິ່ນພີ່ນ້ອງເອີຍເນາະ. ຊ່ວງປີໃໝ່ເນາະ. ຊ່ວງປີໃໝ່ ແຕ່ວ່າໄປ ແຕ່ໄລຍະນີ້ມັນກໍຍັງຢູ່ໃນຊ່ວງປີໃໝ່ຢູ່ເນາະ. ກໍຍັງບໍ່ທັນດອກ ຍັງບໍ່ທັນສາຍພີ່ນ້ອງເອີຍ. ບໍ່ ກາບຕອນໃດກໍໄດ້. ບໍ່ກ່ຽວກັບເທດສະການດອກ. ກາບພໍ່ກາບແມ່. ວ່າບາງຄົນເຂົາກໍນິຍົມເຮັດຕອນປີໃໝ່ນະ. ແມ່ນ ເຂົານິຍົມກັນ. ມັນເປັນວັນແມ່ໄດ໋ ຕອນປີໃໝ່ ວັນແມ່ໄດ໋ ຂອງລາວໄດ໋ ວັນຜູ້ໃຫຍ່ນະ ວັນກາບຜູ້ໃຫຍ່ນະເນາະ. ແຕ່ເບີຍກະແບບ ຄືວ່າແຫຼະ ຫາກໍໄດ້ຄົບຕັ້ງແຕ່ມີໂທລະສັບນີ້ແຫຼະເນາະ ບ່າວພອນ. ແຕ່ກີ້ກໍຫ່າງເຫີນກັນໄປຫຼາຍປີບໍ່ເບີຍ? ໂດຍ. ຈົນບໍ່ໄດ້ຄຸຍກັນ ຕັ້ງແຕ່ລາວໄປວ່າຊັ້ນຊະ. ແມ່ນເນາະ. ສົງໄສຕັ້ງແຕ່ 7 ປີທີ່ແລ້ວ ຕັ້ງແຕ່ອາຍຸ 7 ປີ ແມ່ນບໍ່? ໂດຍ. ຕອນເຈົ້າເວົ້າ ດົນ ແມ່ນຄວາມອີ່ຫຼີໃດ໋. ຄົນເຮົາມີໂອກາດໄດ້ແບບໄດ້ພົບພໍ້ໜ້າພໍ່ໜ້າແມ່ເນາະ. ຈື່ຢູ່ບໍ່ບ່ອນໜ້າແມ່ຢູ່? ຈື່ຢູ່. ຈື່ຢູ່ເນາະ. ແລ້ວລາວບອກພິກັດມາຊີ້ແມ່ນບໍ່? ແມ່ນ. ວ່າມາຕາມນີ້ຕາມນີ້ເດີລູກ. ເອົ້າ ພີ່ນ້ອງເອີຍ ຈັ່ງໃດກະລໍລຸ້ນເພິ່ນ ພີ່ນ້ອງເອີຍ ໃຫ້ເພິ່ນໄປກ່ອນ ວ່າແລ້ວກະ ວ່າລະກະຊິຄອຍໂທຖາມວ່າເປັນຈັ່ງໃດເນາະ ບ່າວພອນ. ໂດຍ. ໂທຖາມເພິ່ນ ພີ່ນ້ອງເອີຍເນາະ. ເພິ່ນວ່າທັງບ່າວຫຼ້າ ບ່າວພອນ ບ່າວບົວກະບໍ່ຢາກໃຫ້ເພິ່ນໄປປານໃດ ແຕ່ຄືວ່າແຫຼະ ເພິ່ນແບບວ່າຄິດຮອດມົງຄິດຮອດແມ່ເນາະ ຈັກຊິວ່າຈັ່ງໃດ. ແມ່ນ. ພີ່ນ້ອງເອີຍ. ມີແຕ່ວ່າຈັ່ງໃດກະ ແມ່ນຄວາມໄດ້ງ່ວມໆເຫງົາໆເນາະພີ່ນ້ອງ. ຄິດຮອດແມ່ ຊົງຄິດຮອດແມ່ຫຼາຍ. ເປັນບ່າວຫຼ້າກະຄືຊິຄິດຮອດຄືກັນແຫຼະເນາະ ບ່າວພອນເນາະ. ບໍ່ໄດ້ເຫັນກັນຫຼາຍປີ ຄັ້ງແລກໃນຊີວິດທີ່ໄດ້ໄປຫາແມ່ ພີ່ນ້ອງເອີຍເນາະ. ຖ້າເອົາເບີຍກໍຊິໄດ້ອອກເດີນທາງແຫຼະຈັກໜ່ອຍ. ຊິໄປແນວນີ້ເລີຍບໍ່? ມັນສວຍແລ້ວໃດ໋. ສວຍແລ້ວ. ເອົາ ພີ່ນ້ອງເອີຍ ໄປ 8 ໂມງ ກໍ ຖ້າບໍ່ເຫັນກໍໄດ້ອອກ ລາວອອກໄປລັດລົດທາງແບງເລີຍ ມັນຈັ່ງຮອດສະຫວັນເດ້. ໂອ້ ເຮົາຊິໄປເຖິງສະຫວັນ. ມີແຕ່ໄປລົງເຊໂນເດີ. ມີແຕ່ລົງເຊໂນຫັ້ນແຫຼະ ຄັນມາແຕ່ວ່າເຮົາລົງເຊໂນແລ້ວຂຶ້ນລົດເຊໂນແລ້ວກໍໄປທ່າແຂກເລີຍ. ແມ່ນໆໆໆ. ສະວ່າເຄິ່ງໜຶ່ງເລີຍ. ຄັນເຮົາໄປຂີ່ຢູ່ອັນນະ ຢູ່ອັນນະ ທາງແບງນີ້ ຫາເຊໂນ 70. ຄັນຂີ່ທີ່ໆ ລາວບໍ່ຈັກແລ້ວຄ່າລົດ ຈັກມັນຊິຕົກສ່ຳໃດ. ອໍ ນັ້ນແຫຼະເນາະ. ເອີໆໆ ກໍບໍ່ເປັນຫຍັງ ກໍຊິໄປສົ່ງທ່າແວງ. ຄັນທາງແບງລະ 300,000 ຮອດ. ເອີ ທາງແວງນີ້ລົດ ນັ່ງລົດຫຍັງທາງແວງນີ້? ລົດເມ ແຖວຄືກັນ. ໂອ້ ມັນແພງ ຄ່າລົດດຽວນີ້ບໍ່ຄືແຕ່ກີ້. ປະມານແສນບໍ່? ຕອນຂ້ອຍອອກແຕ່ນະຮອດເຊໂນ ເປັນແສນໜຶ່ງ. ແສນໜຶ່ງບໍ່ ບ່າວບົວ? ຈັກຄົນ? ຜູ້ດຽວຂ້ອຍນັ້ນແຫຼະ ແພງນັ້ນນີ້. ຄັນຮອດແສນ ຄັນຮອດສະຫວັນກໍ 150,000. ໂອ້ ຢາກໄປແຮງໄດ໋ ສົ່ງຍ່າງມ່ວນ ພີ່ນ້ອງເອີຍ. ຕອນຂ້ອຍໄປຈັກດຽວນີ້ຍັງ. ໂອ້ ເອົາ ຈັ່ງໃດກໍຟ້າວມາເບີຍເດີ ຊິໄດ້ພາຊື້ຊົງຊື້ເສົາເນາະ. ທາງແມ່ແກ້ວ USA ເພິ່ນກໍຝາກເງິນມາແລ້ວ ໃຫ້ຊື້ເສົາເປັນຄົນແລກເນາະ ເປັນເບື້ອງຕົ້ນທີ່ວ່າ ເອົາ ໄປຈັດເສື້ອຜ້າ. ເອົາ ພີ່ນ້ອງເອີຍ ເກັບເສື້ອຜ້າກ່ອນເພິ່ນວ່າ ຊິໄດ້ເຮັດນາແມ່ແລ້ວ ອົດເອົາ ອົດເອົາ ໃຈເຢັນ. ເກັບກະໄປ ເອົາໄປບໍ່ຫຼາຍດອກ ເອົາໄປ ເອົາໄປບໍ່ຫຼາຍ ເອົາໄປໂຕດຽວ ໂຕນັ້ນໂຕນີ້ໂລດແຫຼະ. ບໍ່ ສອງເສື້ອປະໄວ້ຢູ່ພີ້ນະ. ຫຼືວ່າເອົາໄປປ່ຽນນຳບໍ່ ຫຼືແນວໃດ? ບໍ່ ບໍ່ໄດ້ຢູ່ເຫິງປານນັ້ນ. ເອົາໄປເລີຍຫັ້ນ ກະຊິຮຸບໄປໝົດເລີຍ. ພີ່ນ້ອງເອີຍ ປ່ຽນເສື້ອຜ້າແລ້ວ ຕຽມຕົວອອກເດີນທາງ. ແກະໃສ່ໄດ້ຈັ່ງໃດ ພື້ນໆ. ລະວັງເດີ ໃຫ້ FC ເບິ່ງແລ້ວແຫຼະ. ພີ່ນ້ອງເອີຍ ເອົາ ມັນກະດີໃຈນຳເພິ່ນທີ່ໄດ້ພົບພໍ້ແມ່ເນາະ ບ່າວບົວເນາະ. ແມ່ນ ດີໃຈນຳເພິ່ນເນາະ. ດີໃຈກ່ອນພີ່ນ້ອງເອີຍ. ປົກກະຕິເນາະ ປີໃໝ່ນີ້ຜູ້ໃດກໍຢາກ ແມ່ນ ພໍ້ອັນນ່າແມ່ເນາະ. ຕື່ນເຕັ້ນແຮງເລີຍພຸ້ນພີ່ນ້ອງເອີຍ ຊິໄດ້ເດີນທາງ. ເອົາ ບ່າວຫຼ້າກໍດີໃຈນຳເພິ່ນເນາະພີ່ນ້ອງເນາະ ກໍມີແຕ່ວ່າຂໍໃຫ້ເພິ່ນເດີນທາງປອດໄພເນາະ. ໃນໃຈກະຢາກໄປສົ່ງເພິ່ນແບບຮອດບ່ອນເຖິງແມ່ແຮງດີເນາະ. ເນາະ ແມ່ນ ແຕ່ວ່າທາງເຮົາກະ ມັນໄກ ມັນໄກ ແລະກະ ມັນໄກແຮງ ພາລະກິດແດ່. ເສັ້ນທາງບໍ່ຮອດດອກ. ບໍ່ຮອດເດ້ ຄ່ອນຂ້າງຈະຫຼາຍເຕີບເລີຍ ສີ່ຫ້າແສນ ລ້ານມັ້ງ ຮອດພຸ້ນ. ບໍ່ດອກ ຄັນລົດຈັກກະມຸງ 300,000 ຮອດ 200,000 ປາຍນີ້ກໍຮອດ ຕາແຂກເນາະ. ຄັນຮອດເຊໂນ. ແຮງດີເອົາລົດໃຫຍ່ອັນນີ້ໄປນີ້ກໍໄດ້ ລົດ ແມ່ນ ລົດຈັກໃຫຍ່ແນ່ໜ້ອຍໜຶ່ງກໍໄດ້ ໄວຢູ່ ໄວຢູ່. ແນວໃດຊິໃຫ້ໄປສົ່ງບໍ່ແຫຼະ? ໄປຮອດແມ່ເຈົ້າບໍ່? ໄປບໍ່ແຫຼະ? ໄປທ່າແຂກໄປບໍ່ແຫຼະ? ຢ້ານເຮົາຫຼົງທາງຈັ່ງໃດນີ້. ເອີຍ. ຮະ? ຢ້ານເຮົາຫຼົງທາງ ຄັນເຮົາຂີ່ສອງແຖວນີ້ບໍ່ເປັນຫຍັງດອກ ຄັນບອກລົງທ່າແຂກເຂົາກໍໄປສົ່ງເອົາໄວ້ຢູ່ຫັ້ນ. ອໍ ແບບເຮົາຮູ້ຈັກຊື່ບ້ານລະເຂົາຊິໄປສົ່ງໃຫ້. ອໍ ຄັນຂີ່ລົດຈັກໄປນີ້ເຮົາກໍຊິບໍ່ຈື່ທາງ. ຈັກມັນລ້ຽວໄປໃສແດ່ທາງ. ເຮົາກໍຖາມຕຸກໆຕິກໆ ສຸກລົງສັກແລັບຫັ້ນນະ ສຸປຸລຸ ສຸປຸລິ. ຖາມເອົາ. ຄືຊິວ່າຫຼອນໃສ. ອ້າວ ພີ່ນ້ອງເອີຍ ກໍຈະໄດ້ເດີນທາງເກັບເຂົ້າເກັບຂອງນະ. ໂດຍ. ເອົາສອງໂຕເສື້ອ. ເອົາໄປສອງໂຕນຳ ໃສ່ຖົງຢາງຫັ້ນນະ ບໍ່ມີກະເປົາຈັ່ງຊີ້ໃດ. ໃສ່ໂຕເລີຍແຫຼະ. ໃສ່ໂຕເລີຍ. ປໍ ພີ່ນ້ອງເອີຍ. ຄືບໍ່ໃສ່ອີກອັນສອງ ອີກໂຕໜຶ່ງ? ອັດເຂົ້າໄປເລີຍ. ໄປ ໄປແລ້ວນີ້ ໄປເລີຍ. ຍັງຕິ ສອງແຖວບໍ່ທັນໄດ້ອອກ ຍັງຕະຫຼາດ. ເອົານີ້ເກີບ 8 ໂມງປາຍພຸ້ນ. ສອງແຖວໂຕໃດ ທາງມັນຍັງບໍ່ທັນໄດ້ອອກ. ສອງແຖວທີ່ພີ້. ແມ່ນ. ບັນຍາກາດດີເນາະ ເຮືອນອາເບີຍ. ອັນນ່ະ ຂໍເງິນນຳບ່າວພອນເລັວ ບ່າວພອນ. ໃຈເຢັນກ່ອນ ບ່າວພອນວ່າ. ໂອເຄນະທຸກຄົນ ບ່າວຫຼ້າກໍຈະໄດ້ສົ່ງເພິ່ນຂຶ້ນລົດກັບບ່າວພອນ. ເອົາ ສະບາຍດີບ່າວພອນ. ສະບາຍດີ. ໂດຍ ສະບາຍດີຍາມເຊົ້າພີ່ນ້ອງເອີຍ ບັນຍາກາດຍາມເຊົ້າໆເນາະ. ຜູ້ໂດຍສານ ຊິໄປທາງໃດບ່າວນີ້? ໄປສະຫວັນ. ກໍຊິມາຂຶ້ນລົດໂດຍສານນຳກັນເນາະ. ໂດຍໆ. ກໍສົງໄສຊິໄດ້ນັ່ງລົດຄູ່ກັບອາເບີຍແຫຼະ. ເພິ່ນຊິໄປທ່າແຂກ ໄປຫາຢ້ຽມຢາມແມ່ເນາະ ພີ່ນ້ອງເອີຍ. ກໍພໍດີຊິມາສົ່ງເພິ່ນຂຶ້ນລົດ. ທາງບໍ່ໄດ້ເດີ. ຮະ? ເຄີຍໄປຢູ່ບໍ່? ເຄີຍຢູ່. ເພິ່ນວ່າຢ້ານຫຼົງທາງເນາະ. ແຕ່ລະຊິຫຼົງທາງບໍ່ໄດ້ເດີ. ຄົນປ່າຊິເຂົ້າເມືອງ ບໍ່ຕ້ອງຫຼົງແດ່ ລະວັງເດີ. ເອົາ ດຽວຊິເອົາຄ່າລົດໃຫ້ກ່ອນ. ກັບບ່າວພອນກໍຈະເອົາຄ່າລົດໃຫ້ເທົ່ານັ້ນ. ບໍ່ ອັນນີ້ເງິນ ອັນນີ້ເງິນຂອງອັນນີ້ ເຂົາຊິໃຫ້ເພິ່ນເດີ. ຮະ? ເງິນເພິ່ນເອງນະ? ບໍ່ ເງິນຂອງອັນນ່າ ທີ່ພອນທິບຝາກມາ 350 ບາດ. ເງິນເພິ່ນເອງເນາະ. ກະທີແລກບໍ່ ທີແລກລາວກະເອົາໃຫ້ຊື້ຢ່າງອື່ນຫັ້ນແຫຼະ. ທີແລກລາວໃຫ້ຊື້ຢ່າງອື່ນແຫຼະເນາະ ແຕ່ວ່າພໍດີເພິ່ນມີຄວາມຈຳເປັນຢາກໄປຫາແມ່ເນາະ. ເລີຍຊິໃຫ້ເພິ່ນ. ບ່າວຫຼ້າກະຊິເພີ່ມໃສ່ອີກ 100,000 ເດີຊະ. ເອົາ ພີ່ນ້ອງເອີຍ ຊິເພີ່ມໃຫ້ນ້ອງເພິ່ນ 100,000 ຄ່າລົດ. ພີ່ນ້ອງ ຕອນນີ້ກະສົ່ງຄ່າລົດນ້ອງອາເບີຍ ອາເບີຍ ເອົາ ນ້ອງອາເບີຍໄປຢ້ຽມຢາມແມ່. ໄປຢ້ຽມຢາມແມ່ ຟ້າວໄປຟ້າວມາເດີ. ນ້ອງເບີຍ 300,000 ລວມກັນທັງເບິດກໍໜ້າຈະພໍແລ້ວວະເນາະ. ພໍເນາະ. ຈັກວ່າຫັ້ນແຫຼະ ຈັ່ງວ່າຫັ້ນແຫຼະ ຈັກທີ່ຖາມເບິ່ງຄ່າລົດຈັກທີ່. ລົດຄັນນີ້ໄປລົງເຊໂນ ເອີຍ ບອກເຂົາລົງເຊໂນເດີ. ບໍ່ຮອດໄດ໋ນະ. ຈຸດທຸມ ສະຫວັນມັນກໍເລີຍເຊໂນ ພະລານ. ສະຫວັນເລີຍມັນຈຶ່ງງ່າຍ. ບໍ່ ມັນມີຄິວລົດຢູ່ໃນເຊໂນ. ກໍລົງເຊໂນກໍໄດ້ ມັນຊິໄປທ່າແຂກກໍຕ້ອງລົງເຊໂນ. ໄປສະຫວັນມັນກໍຕີກັບໄດ້. ເຈົ້າ ສະຫວັນມັນກໍໂຄ້ງແຫຼະ ມັນຈະໂຄ້ງ ເຈົ້າໄປລົງປຶບໃນເຊໂນ ມັນກໍມີລົດຕູ້ລົດຫຍັງບໍ່ໄດ້ອຶດໃນຫັ້ນນະ. ມີ ລົດຕູ້ ດຽວໆ ໄປນຳອ້າຍເພິ່ນ ອ້າຍເພິ່ນບອກເດີ. ສັ່ງອັນນັ່ງຂຶ້ນລົດຕໍ່ໄປເດີ. ກໍມີຫຍັງກະອັນນ່າ ໂທລະສັບກັບເຝົ້າ ໄປຮອດແລ້ວກໍໂທມາບອກເດີ. ເປັນຫ່ວງໄດ໋. ໄປລົງໃນສະຫວັນກໍຕ້ອງຕີກັບມາ. ແມ່ນແຫຼະ ໄປລົງໃນເຊໂນເລີຍ ຊິຫຼົງທາງ. ແມ່ນພີ່ນ້ອງເອີຍ. ກໍຄືເນາະພີ່ນ້ອງ ກໍລົດໂດຍສານກໍຈອດກັບຢູ່ ນີ້ ລໍຖ້າ ລົດໂດຍສານພີ່ນ້ອງເອີຍ. ເພາະວ່າຫຼັງຈາກວິດສົງການ ອັນນີ້ ອັນນີ້ ອັນເຈົ້າຂອງລົດເພິ່ນກໍພີ່ນ້ອງເອີຍ ໜ້າຈະແມ່ນນະ. ໄປຊາຍແດນຫວຽດ ບາງຄົນກໍລົງໄທ. ພີ່ນ້ອງເອີຍ. ວ່າລົດບ້ານເຮົາມັນກໍຫາຍາກເນາະ. ເຈົ້າຊິໄປໄທບໍ່ບ່າວ? ໂອ້ ໂອ້ ອັນນ່າ ເຄີຍເຫັນຄລິບເພິ່ນຢູ່ໄທພຸ້ນບໍ່? ເຄີຍເຫັນ ອ້າຍນີ້ກໍເຮົາກໍຕິດຕາມຢູ່ ຈຳໄດ້ວ່າເຫັນແລ້ວກໍຈື່ແລ້ວເນາະ ເຄີຍເບິ່ງຕິດຕາມຄລິບ. ໂອ້ ໂດຍ ໂດຍ ໂດຍ. ເຮັດງານຢູ່ບາງແຄບໍ່? ເຮັດງານ ປ່ຽນຢາງ ປ່ຽນຢາງລົດໃຫຍ່. ໂອ້ ປ່ຽນຢາງລົດ. ໂອ້ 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 ມາຈັກມື້ມາຢ້ຽມບ້ານນີ້ ກັບທິດໜຶ່ງ. ໂດຍ. ໂອ້ ອັນນີ້ກໍຊິລົງໄທຕໍ່ເນາະ. ໂດຍ. ໂອ້ ໄດ້ຄວາມຮູ້. ເດ້ລົດເນາະ. ໂດຍ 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 ນີ້ລົດຄັນນີ້ພີ່ນ້ອງເອີຍ ຊິໄປແລ້ວ ສະຫວັນຈຸດສຸມ ຕັງຫວາຍ ລຳທວຍ ພີ່ນ້ອງເອີຍ. ເພິ່ນຊິໄປເອົາຄົນບໍ່ນະ? ໂອ້ ປ້າ ລົດຊິ່ງເນາະ. ໂອ້ ຄັນນີ້ບໍ່ໄດ້ອອກ ຄັນນີ້ເນາະ. ອອກຄືກັນ ເຂົາແບບວ່າລໍເປັນຊ່ວງໆນະ. ໂອ້ ມື້ໜຶ່ງກໍແຄ່ຄັນດຽວນະ ອອກມາຕອນເຊົ້າ. ໂດຍ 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 ເອົາ ເວລາອັນນັ້ນ ດຽວຊິທັນລົດ ເວລາກັບມານີ້ເຮັດໄດ້ເຮົາຕໍ່. ນີ້ພີ່ນ້ອງເອີຍ. ເພາະວ່າ ເອົາ ເຂົາອອກສອງຄັນບໍ່? ຄັນດຽວມັ້ງ ຄັນດຽວຄັນນະ. ເຄີຍໄປຈັກຄັ້ງແລ້ວບໍ່ນ້ອງເບີຍ ທ່າແຂກ? ເຄີຍໄປສອງ. ຄົນຫຼາຍຂະໜາດເນາະ. ແມ່ນ ດີໃຈບໍ່ທີ່ໄດ້ໄປຫາແມ່? ດີໃຈວ່າເບີຍ ເບີຍຊິໄປຫາແມ່ແລ້ວເນາະພີ່ນ້ອງ. ພີ່ນ້ອງເອີຍ ກະອົດເອົາອີກຈັກສອງສາມມື້ເພິ່ນວ່າ ກະຊິໄດ້. ມີແລ້ວບໍ່? ໃຫ້ໄປແລ້ວຄົນລະ ບ່າວພອນໃຫ້ 200,000 ບ່າວຫຼ້າກໍໃຫ້ໄປ 100,000. ເຮົາກໍຊິໃຫ້ອີກ 10 ເພິ່ນເນາະ. ໂອເຄ ໃຫ້ບ່າວບົວໃຫ້ເພີ່ມອີກເນາະພີ່ນ້ອງ. ເອົາ ສະບາຍດີບ່າວບົວ. ສະບາຍດີ ສະບາຍດີບ່າວພອນອີກຄັ້ງ. ອ້າວ ພີ່ນ້ອງເອີຍ ກະໃນມື້ນີ້ກະຄົນຫຼາຍ ກະຕຽມຊິຂຶ້ນ. ອັນນີ້ສົງໄສຊິໄປໄທເບິດເນາະ ເພາະວ່າທັງອັນນ່າ ພີ່ນ້ອງເອີຍ ເພິ່ນ ນີ້ ເພິ່ນກະ ຫຼັງຈາກທີ່ວ່າຫຼັງປີໃໝ່ ພີ່ນ້ອງເອີຍ ເພິ່ນກະຊິອັນນ່າ ໄປໄທພີ່ນ້ອງ. ຫຼັງຈາກກັບມາຫຼິ້ນບ້ານສອງສາມມື້ເນາະ ຫຼືອາທິດໜຶ່ງ ກໍຊິກັບໄທຕໍ່ພີ່ນ້ອງເອີຍເນາະ. ເພາະວ່າຫາເງິນຫາຄຳຢູ່ລາວເຮົາກໍຄ່ອນຂ້າງຈະຫາຍາກແຫຼະເນາະ. ໂດຍ ໂດຍ ໂດຍ. ອັນນີ້ກໍແມ່ນເບິດແລ້ວ ຊິພາກັນໄປເບິດເນາະ. ເດີນທາງປອດໄພເດີ ໂຊກດີ. ຊິໄປໄທພີ່ນ້ອງເອີຍ ເພາະວ່າປີໜຶ່ງມາຄັ້ງໜຶ່ງເນາະ. ໂດຍ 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 ພີ່ນ້ອງເອີຍເນາະ ກະຊິນັ່ງລົດສາຍດຽວກັນກັບອັນອາເບີຍແຫຼະພີ່ນ້ອງເອີຍ. ສາຍມາທາງອາເບີຍອີກພີ່ນ້ອງເອີຍ. ໃຈ ທີມງານເຮົາກໍໃຫ້ເງິນເນາະ ບ່າວບົວກໍເງິນບໍ່ຫຼາຍກໍໃຫ້ສ່ຳນີ້ເນາະ ແລ້ວກໍຕັ້ງໃຈຈັກໜ້ອຍກໍເມືອເນາະ ໄປແລ້ວກໍຄົນເຮົາບໍ່ໄດ້ເຫັນ ຟ້າວໄປຟ້າວກັບເດີ ມີແຕ່ວ່າຟ້າວກັບມາ. ທາງອັນຜູ້ໃຫຍ່ເພິ່ນກໍເປັນຫ່ວງຫຼາຍຄົນ ຄືທາງບ່າວຫຼ້ານີ້ກໍເປັນຫ່ວງຄືກັນ. ຄົນກໍຫຼາຍເນາະ. ພີ່ນ້ອງເອີຍເນາະ. ເອົາ ໂອເຄ ຖ້າເພິ່ນຕອນຂຶ້ນລົດເນາະພີ່ນ້ອງ. ເອົາລົດໄປໃສລະ? ຕ້ອງໃສ່ນ້ຳມັນບໍ່? ລົດໄປໃສ່ນ້ຳມັນ ກຳລັງຊິກັບມາໃໝ່. ເອົາ ພີ່ນ້ອງ ປາດໂທ້ ຄົນຍັດກັນເລີຍພີ່ນ້ອງເນາະ. ເພາະວ່າເພິ່ນຈະໄດ້ເດີນທາງກັບອັນກຸງເທບ ບາງຄົນກໍ ພີ່ນ້ອງເອີຍ ບາງຄົນກໍໄປສະຫວັນ ພີ່ນ້ອງເອີຍ. ເຮີ້ຍ ປາໝູກະທະໄດ້ແນະເດີ ຈີນນີ້ໝູກະທະ. ດຽວກໍຊິໄດ້ສົ່ງອາເບີຍກ່ອນພີ່ນ້ອງເອີຍ. ເບິ່ງເອົາພີ່ນ້ອງ ລົດຄັນດຽວ ບໍ່ຮູ້ວ່າຊິເບິດຄົນຫຼືບໍ່. ສົງໄສຊິນັ່ງຫຼັງຄານຳມັ້ງນີ້. ຕອນນີ້ເນາະ ເພິ່ນກໍຊິໄດ້ເຂົ້າກຸງເທບນຳແດ່ ໄປສະຫວັນວຽງຈັນພີ່ນ້ອງເອີຍ ຫຼັງຈາກກັບມາຫຼິ້ນສົງການເນາະ. ອໍ ອັນຕະລາຍອີ່ຫຼີພີ່ນ້ອງເອີຍ. ຂ້າງຫຼັງອີກພີ່ນ້ອງເອີຍ ເບິ່ງສະພາບລົດ. ຄົນກໍຫຼາຍໆ ພີ່ນ້ອງເອີຍ. ພຸ້ນນະ ມາສົ່ງມາເລື້ອຍໆ ພີ່ນ້ອງ ມາເລື້ອຍໆ ຜູ້ໂດຍສານ. ເຂົ້າຂອງເຕັມລົດພີ່ນ້ອງເອີຍ. ຂາມາກໍເຕັມ ຂາເມືອກໍເຕັມອີກບາດນີ້. ເພາະວ່າໃນເຂດນີ້ກໍຊິມີລົດໂດຍສານບໍ່ຫຼາຍພີ່ນ້ອງ ມື້ລະຖ້ຽວນະ ຊິເປັນມື້ລະຖ້ຽວ. ອັນນີ້ໄປໄທບໍ່? ໂອ້ ໄປກຸງເທບພີ່ນ້ອງເອີຍ. ນີ້ ຂຶ້ນລົດເລີຍ. ເອົາ ພີ່ນ້ອງ ອາເບີຍກໍຈະໄດ້ຂຶ້ນລົດແລ້ວພີ່ນ້ອງເອີຍ. ນີ້ ອໍ ໂຊກດີເດີ ໂຊກດີເດີ. ເອົາ ພີ່ນ້ອງເອີຍ ໂອ້ ມີທັງເຂົ້າສອກເຂົ້າສານ ເມືອທາງແບງ. ໃຈວ່າ ໂອເຄເດີ ບາຍບາຍເວີຍ ເວີຍ ບາຍບາຍ. ເອົາ ຕັ້ງໃຈເດີ ທາງປອດໄພເນາະ ເດີນທາງໄປ ມີຫຍັງໂທມາຫາເດີ. ມີຫຍັງກໍໂທມາຫາໄດ້. ເອົາ ພີ່ນ້ອງເອີຍ ຈະໄດ້ໃຫ້ເພິ່ນໄປຫາຢ້ຽມຢາມແມ່ກ່ອນ. ໂອເຄເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ. ໂອ້ຍ ຂຶ້ນລົດເປັນທີ່ຮຽບຮ້ອຍເນາະ. ພີ່ນ້ອງເອີຍ ປ້າ ຄົນກໍວຸ່ນວາຍກັນຫຼາຍນີ້. ພຸ້ນພີ່ນ້ອງ ປ້າໂທ້ ຄົນຫຼາຍອີ່ຫຼີລໍພີ່ນ້ອງເອີຍ. ອາເບີຍກໍຊິໄດ້ຂຶ້ນລົດແລ້ວ. ມັນມີບ່ອນສາກບໍ່? ມີບໍ່ອ້າຍ? ໄປຂໍສາກນຳເພິ່ນແລ້ວກະອັນນັ້ນໄປ. ໄດ້ ໄດ້ ເຈົ້າ ຈັບດີໆເດີ ຈັບດີໆເດີ. ອັນນີ້ກໍໄປສາກເລີຍ ໂທລະສັບນີ້ກໍໄປເລີຍ. ເອົາໄປສາກແລ້ວນະ ສາກບໍ່ມີຫົວເດ້ ສາກ ບໍ່ມີຫົວ ເພິ່ນສາກໄດ້. ໃນລົດ ເອົາເຂົ້າໄປກ່ອນ ເຂົ້າໄປກ່ອນ ດຽວໃຫ້ມັນເຫຼືອ ຂ້ອຍຊິຫາລົດມາດອກ ບໍ່ຍາກດອກ. ປອດ ພີ່ນ້ອງເອີຍ. ອັດກັນເລີຍພີ່ນ້ອງ ເບິ່ງກ່ອນ. ອັນນີ້ນີ້ນະ ຊິຍັບເຂົ້າໄປກໍບໍ່ຍັບ. ໃຊ່ ຄັນເຫຼືອແລ້ວ ຂີ່ລົດຕາມຫຼັງ. ເຈີ ເຈີ ໄປສາກແລ້ວ. ເບິ່ງພີ່ນ້ອງ ອັດກັນເຂົ້າ ປາດໂທ້ ເບິ່ງດູສະພາບ. ລໍ້ໜ້າຈົນຍົກພີ່ນ້ອງ. ນີ້ ຄັນນ້ອຍໆໜຶ່ງພີ່ນ້ອງເອີຍ ລໍ້ຈົນຍົກເລີຍ. ເບິ່ງເອົາພີ່ນ້ອງເອີຍ ປາດໂທ້. ບໍ່ເຕັມເລີຍ ຂາດທຶນໄດ໋ ວ່າກັນນ້ຳມັນລົດເລີຍ. ຈັດໃສ່ຂະໜາດ. ຂຶ້ນຫຼັງຄາກໍໄດ້ເດ້. ເອົາ ວ່າບໍ່ໄດ້ຂຶ້ນຫຼັງຄາເດ້. ອັນນີ້ມີຂຶ້ນຫຼັງຄານຳບໍ່ນີ້? ນັ່ງໜ້າບໍ່? ອັດປາກະປ໋ອງເລີຍພີ່ນ້ອງ. ມີແຕ່ຄົນຊິໄປໄທເດ້ພີ່ນ້ອງເອີຍນີ້. ເນາະ. ຂໍແທນບ່ອນແດ່ບ່ອນໜຶ່ງ ລາວຊິຂັບຂີ່ລົດສອງຕໍ່ ຢ່າແນມ ເຂົາເວົ້າແຕ່ມື້ກ່ອນ. ໂອ້ຍ ຊິເພດຊິໄປອີກບໍ່? ໃຫ້ຂ້ອຍຄົນໄຊໂນ ແລ້ວໄປຂຶ້ນຄັນໄຊໂນ ນົກແຕ້ໆນີ້ຊິບິນເອົາອີກແລ້ວ. ລົດມັນທາງໄປທາງມາ ຕາຍືນເອີຍ. ເອົາ ພີ່ນ້ອງເອີຍ ຊິໄດ້ອອກເດີນທາງແລ້ວບາດນີ້ ໄປແລ້ວ. ໂອ້ ໂຊກດີ ໂຊກດີ. ເອົາ ພີ່ນ້ອງເອີຍ ໄປແລ້ວນູ້ນເນາະ. ໂອເຄເນາະທຸກຄົນເນາະ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ນີ້ເນາະ ເຮົາກະຊິໄດ້ຈົບຄລິບກ່ອນແຕ່ພຽງເທົ່ານີ້ເນາະ. ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ ເຮົາກະຍັງຢູ່ໃນບ້ານໃນຊ່ອງອາເບີຍ ຖ້າອາເບີຍຄືເກົ່າພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ຄລິບໜ້າ ບາຍບາຍ.